ບໃຈລູກຄ້າ ຖືກໃຈແນ່ນອນລູກຄ້າ. ແມ່ນເນາະ. ຖ້າລູກຄ້າໄດ້ໃຊ້ບໍລິການນີ້ ໂດຍທີ່ໃຊ້ລົດຄູໂບຕ້າບໍ່ຜິດຫວັງແນ່ນອນ ໄດ້ໃຈທັງຜູ້ຮັບເໝົາ ແລະ ລູກຄ້າ. ສະບາຍດີ, ລົດຂຸດຄູໂບຕ້າຄັນທີ່ຖືກໃຈ. ມື້ນີ້ຕຸກຕາຈະນຳພາທຸກທ່ານນັ້ນໄປພົບກັນກັບອ້າຍຄຳຫຼ້າ, ຖືວ່າເພິ່ນຮັບເໝົາວຽກທຸກຮູບແບບເລີຍກໍວ່າໄດ້. ຖືວ່າລົດເຮົານີ້ຮັບເໝົາທົ່ວໄປ. ອ້າຍໃຊ້ລົດຂຸດຄູໂບຕ້າຄັນດຽວເລີຍບໍ່? ແມ່ນແລ້ວ, ຄັນດຽວຄົບ, ຖືວ່າຈົບຢູ່ທີ່ດຽວເລີຍເນາະ. ແລ້ວເປັນຫຍັງອ້າຍຄຳຫຼ້າຈຶ່ງເລືອກໃຊ້ລົດຂຸດຄູໂບຕ້າເຮົາ? ເຮົາບໍ່ໃຊ້ລົດມືສອງ, ຖ້າເຮົາໃຊ້ໄປແລ້ວມັນມີບັນຫາ ສ້ອມແປງເລື້ອຍໆ, ການເຮັດວຽກໃຫ້ລູກຄ້າກໍຄືຢຸດສະງັກເນາະ. ສະນັ້ນເຮົາຈຶ່ງມາຄິດເບິ່ງ ເລືອກລົດໃໝ່ດີກ່ອນ, ເພາະລົດເຮົານີ້ເອົາມາແມ່ນເຮັດທຸລະກິດ, ເຮັດວຽກຂອງຕົວເອງ. ສະນັ້ນລົດຂຸດຄູໂບຕ້າເອົາມາໃຊ້ປຶບ ຖືວ່າໝົດຫ່ວງ, ບໍ່ວ່າເລື່ອງອາໄຫຼ່, ການໃຊ້ງານ, ເລື່ອງການເຊີວິດ, ແບຣນທີ່ຜະລິດ, ເຮົາຕ້ອງການຂອງແບຣນທີ່ດີ, ໝັ້ນໃຈຄຸນນະພາບ, ເຮົາກໍຈຶ່ງມາຕັດສິນໃຈເລືອກແບຣນຄູໂບຕ້າເຮົານີ້. ລົດບໍ່ມີບັນຫາ, ລູກຄ້າກໍຈະຕິດໃຈໃຊ້ບໍລິການເຮົາອີກຫັ້ນນະ. ຖ້າມີລົດຄູໂບຕ້າແລ້ວ ໝັ້ນໃຈເລີຍວ່າຫາເງິນແລ້ວຈະມີຜູ້ສາວຕິດແນ່ນອນ. ເຊື່ອຂ້ອຍ. ປ້າ ຄັນວ່າອ້າຍຄຳຫຼ້າເວົ້າປານນີ້ລະ ນ້ອງຂໍເຫັນຕົວຈິງເລີຍໄດ້ບໍ່? ເຫັນກັບຕາເລີຍໄດ້ບໍ່ອ້າຍ? ຖ້າວ່ານ້ອງຢາກເຫັນ ເອີຍ ຈັດໃຫ້. ຈັດ. ດຽວພາໄປເບິ່ງ. ໂອເຄ. ບ່ອນນີ້ລະແມ່ນເຮົາກໍຄືຂຸດຂຸມຕໍມໍໃຫ້ກັບລູກຄ້າ. ໂດຍ. ກໍຄືເປັນງານກໍ່ສ້າງນຳອາຄານບ້ານຄົນ ຫຼືວ່າຂຸດຮ່ອງລະບາຍນ້ຳ. ການນຳໃຊ້ມານີ້ 4 ປີແລ້ວ, ແລ້ວເຮົາມາປ່ຽນເປັນຄັນທີສອງຂອງເຮົາ. ຄວາມປະທັບໃຈກໍຄືໄວ, ຄ່ອງແຄ້ວດີ, ບໍ່ວ່າງານນ້ອຍ, ງານໃຫຍ່, ງານແຄບ, ຖືວ່າຕອບໂຈດເລີຍ. ຮູ້ສຶກໝັ້ນໃຈ ແລ້ວກະອາຍຸການໃຊ້ງານມັນດົນ. ປ້າ ເຊື່ອແລ້ວອ້າຍ ເທ່ສຸດໆເລີຍ ທັງຄົນທັງລົດ ສຸດຍອດ. ເປັນຈັ່ງໃດ? ໝັ້ນໃຈບໍ່ ແລະ ສາມາດມັດໃຈນ້ອງໄດ້ບໍ່? ວ້າວ ມັດໃຈ ມັດແລ້ວ ມັດແລ້ວເນາະ. ອັນນີ້ມັດທັງໃຈ ແລ້ວກໍມັດທັງໃຈລູກຄ້າບໍ່ອ້າຍວ່າ? ມັດທັງໃຈລູກຄ້າ ຖືກໃຈແນ່ນອນລູກຄ້າ. ແນ່ນອນ. ຖ້າລູກຄ້າໄດ້ໃຊ້ບໍລິການນີ້ ໂດຍທີ່ໃຊ້ລົດຄູໂບຕ້າບໍ່ຜິດຫວັງແນ່ນອນ. ລົດຂຸດຄູໂບຕ້າຄັນທີ່ຖືກໃຈ ໄດ້ໃຈຂອງຜູ້ຮັບເໝົາໂຕຈິງ.